າຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ມື້ນີ້ເຮົາມາເຫັນສາວພອຍເນາະພີ່ນ້ອງເນາະ ສາວລາວບ້ານເຮົາ ເຮັດຢູ່ຄົວກິນພີ່ນ້ອງເອີຍ ແບບບ້ານເຮົາເນາະ ຕາມຊົນນະບົດ. ອີ່ຫຼ້າຊື່ພອຍເນາະ. ໂອ້ ເຮັດຫຍັງເລີຍນີ້? ເຮັດກິນ ເຮັດກິນ. ໂອ້ຍ ນີ້ພີ່ນ້ອງເອີຍ ກົບເຮັດຫຍັງ? ອ່ອມ ອ່ອມ. ໂອ້ ຍ່າງອ່ອມເນາະ ຍ່າງອ່ອມພີ່ນ້ອງເອີຍ ລອກໜັງມັນອອກສາກ່ອນເນາະ. ນີ້ພີ່ນ້ອງເອີຍ ເປັນຕາຄັກຢູ່ເດ້ພີ່ນ້ອງເອີຍ ເຮັດຢູ່ເຮັດກິນແບບບ້ານເຮົາເນາະ ຕາມຊົນນະບົດ. ສາວພອຍເພິ່ນວ່າ ຈັກປີແລ້ວອີ່ຫຼ້າຕອນນີ້? 15 ປີແລ້ວເນາະ. ໂອ້ ເຮັດຢູ່ເຮັດກິນເປັນເບິດທຸກຢ່າງແມ່ນບໍ່? ເອີ ເກັ່ງອີ່ຫຼີເດ້. ເອີ ພີ່ນ້ອງເອີຍ ສົດບໍ່ນີ້? ສົດບໍ່? ເອີ ສົດບໍ່? ຮະ? ສົດ. ເອີ ໂສດເນາະພີ່ນ້ອງເນາະ. ເອີ ຜູ້ບ່າວເດີນີ້ ສາວພອຍເດີ ບ້ານອັນ ອີ່ຫຍັງກໍນະ ບ້ານຄຳແພນາ ແຂວງອັນ ອີ່ຫຍັງກໍ ຄຳມ່ວນ ແຂວງຄຳມ່ວນ ເມືອງມະຫາໄຊເນາະ. ສາວພອຍເດີພີ່ນ້ອງເດີ ລາວເຮັດຢູ່ເຮັດກິນເປັນນະເນາະ. ສາວອາຍຸ 15 ປີເນາະ. ໂອ້ ອັນນີ້ຍ່າງກົບພີ່ນ້ອງ ເຜົາໜັງມັນ ເຜົາໜັງມັນ. ໂອ້ ອັນນີ້ອ້າຍຊິບອກ ຄັນໂຕຢາກກິນ ອັນນີ້ແຊບເດ້ ອ້າຍຊິແນະນຳ. ໜັງມັນນີ້ລອກເລີຍ ລອກເອົາເລີຍ ແລ້ວມາທອດ ໝັກນ້ຳປາ ຜົງຊູລົດ ທອດກະທຽມເຂົາເອີ້ນ. ໜັງມັນຊິບໍ່ເສຍຖິ້ມເລີຍ ແລ້ວເນື້ອຫຍັງມັນເອົາມາເຮັດກິນນະ ແຊບ. ແຕ່ວ່າອ້າຍກິນບໍ່ເປັນຊື່ໆ ແຕ່ວ່າເຮັດໃຫ້ຄົນອື່ນກິນເປັນເນາະ. ອັນນີ້ພີ່ນ້ອງເອີຍ ກໍເປັນວິຖີບ້ານເຮົາເນາະ ເຜົາໜັງມັນແມ່ນບໍ່? ລອກໜັງມັນອອກແມ່ນບໍ່? ສາວພອຍເຮັດຢູ່ຄົວກິນເປັນເດ້ພີ່ນ້ອງເອີຍ. ອຸ້ຍໆ ໂອ້ຍ ອັນນີ້ຫຼານຊາຍເພິ່ນ. ຄັນມີຜູ້ບ່າວມາຈີບນີ້ ຈີບໄດ້ບໍ່ນີ້? ໄດ້. ໂອ້ຍ ຜູ້ບ່າວມາຈີບ ຈີບໄດ້ເດີພີ່ນ້ອງເອີຍ. ນີ້ເດີ ຄືບ່າວອັນໄທເນາະ. ເອີຍ ມັນມາ ມັນມາ. ເຮັດຢູ່ຄົວກິນເປັນເບິດຊຸຢ່າງຊຸແນວເນາະ ໜຶ້ງເຂົ້າໜຶ້ງນ້ຳເປັນໄດ໋ລະເນາະ. ເອີ ຍອດເລີຍແຫຼະ. ນີ້ແຫຼະພີ່ນ້ອງ ເດັກນ້ອຍບ້ານເຮົາເຮັດແນວຢູ່ແນວກິນເປັນ ເຮັດວຽກເຮັດງານເປັນ. ບໍ່ນະ ການບໍ່ເປັນ. ນີ້ ຮັລໂຫຼ. ໂອ້ຍ ອັນນີ້ຫຼານຊາຍເພິ່ນເດີພີ່ນ້ອງເອີຍ. ນີ້ ເພິ່ນຄົວຢູ່ຄົວກິນພີ່ນ້ອງເອີຍ ບ້ານເຮົາ. ຍ່າງກົບ ໂອ້ ເປັນຕາແຊບຂະໜາດເດ້. ຍ່າງແລ້ວກໍລອກໜັງ ແລ້ວໄປຜັກອີກບໍ່? ແມ່ນ. ເອີຍ ບ້ານເຮົາມີໄໝ. ສາວພອຍເດີພີ່ນ້ອງເດີ. ມີທາງຕິດຕໍ່ບໍ່? ມີບໍ່? ມີເຟສມີຫຍັງບໍ່? ເຟສນີ້ ເອົາມາດູ ຝາກດູ ເທື່ອມີຜູ້ບ່າວທາງໄທເພິ່ນມາຫຍອກບໍ່ຈັກ ເພາະວ່າອ້າຍເຮັດຢູທູບເດ້. ອັນໝູນ້ອຍເດີພີ່ນ້ອງເດີ. ເດີ ຊູມໃຫ້ ນີ້ ສາວໝູນ້ອຍເດີພີ່ນ້ອງເດີ. ນີ້ ເທື່ອມີຄົນເບິ່ງຫຼາຍ ຊິໄດ້ມາຖ່າຍອີກແລ້ວນີ້. ເຂົ້າໄປຕິດຕາມຊ່ອງອ້າຍເດີ. ຈັກຢູ່ບໍ່? ຊ່ອງຊື່ແນວໃດ? ຊື່ບ່າວກ້ອງລ່ານານົງໂດນ. ຊື່ໄທບໍ່? ເອີ ຕົວໄທ ບ່າວກ້ອງລ່າ ແລ້ວກໍຍາວາງນານົງໂດນ. ຮັລໂຫຼ ຮັລໂຫຼ ອັນນີ້ຫຼານຊາຍເພິ່ນນະພີ່ນ້ອງ ເປັນຕາແພງ ຕາແພງ. ບັກຫຼ້າຊື່ຫຍັງ? ບັກຫຼ້າຊື່ຫຍັງ? ຊື່ຫຍັງນໍ? ອຸ້ຍ ເຂີນ. ບອກເລີຍແມ່. ຊື່ຫຍັງນີ້? ໂອ້ຍ ຝົນຕົກຫ້ຳແລ້ວຕອນນີ້. ນີ້ມາ ອັນ ພີ່ນ້ອງມາເຮືອນລຸງເນາະ. ໂອ້ ລົດປຽກແລ້ວມາກັບລູກສາວ. ອັນນີ້ມາເຫັນລູກສາວນ້ອຍເຮັດຢູ່ເຮັດກິນເນາະ. ບໍ່ແມ່ນສາວນ້ອຍ ສາວພອຍເນາະ ຊື່ສາວພອຍເນາະ. ຍ່າງກົບ ໂອ້ ເຮັດຢູ່ເຮັດກິນນະເປັນພີ່ນ້ອງເອີຍ. ຖ້າໄດ້ມາເປັນຄອບຄົວ ໂອ້ຍ ເຮັດຢູ່ເຮັດກິນເປັນແນວນີ້ເດີ ຜູ້ບ່າວ ທັງໄທທັງຫຍັງເນາະ ທັງລາວເຮົາ. ອີ່ຫຼ້າໂສດເດ້ນີ້ພີ່ນ້ອງເອີຍ ສາວພອຍເນາະ ອາຍຸ 15 ປີ 15 ຊິເຂົ້າ 16 ພຸ້ນແຫຼະເນາະ. ຮຽນຈົບ ປໍໃດເລີຍລະ? ໄດ້ຮຽນ ມໍ ບໍ່? ຮຽນ ມໍໃດ? ຮອດ ມໍ 1. ບໍ່ໄດ້ໄປຕໍ່ແມ່ນບໍ່? ອ່ານອອກຂຽນເປັນ. ເອີ ອ່ານອອກຂຽນເປັນ ພາສາໄທ ພາສາລາວໄດ້ເບິດແມ່ນບໍ່? ໄປລາວນີ້ທົ່ວເບິດເລີຍ ໄດ້ຢູ່ບໍ່? ອ່ານອອກຂຽນເປັນໄດ້ເບິດບໍ່? ໄດ້ເຄີຍໄປເຮັດວຽກໃສບໍ່? ໄດ້ໄປໄທຈັກເທື່ອແລ້ວນີ້? ເທື່ອໜຶ່ງ ສອງ. ໄປເຮັດງານຢູ່ໃສ? ຢູ່ສວນ ຢູ່ຈັງຫວັດຕາດ. ຢູ່ຕາດ. ໂອ້ ໄກເດ້ພີ່ນ້ອງເອີຍ ລົງຕາດພຸ້ນ. ແຕ່ວ່າບ້ານບ່າວກ້ອງກໍ ໂອ້ຍ ໃຕ້ວີວີແຫຼະ ລົງຕາດເນາະພີ່ນ້ອງເນາະ. ເຮັດຫຍັງໄປ? ເຮັດພາສະປອດບໍ່? ພາສະປອດ. ຢູ່ໄດ້ຈັກເດືອນແລ້ວ? ໄດ້ປີໜຶ່ງ. ໂອ້ 2 ເດືອນ. ໂອ້ ແຕ່ອາຍຸ 14 ຕອນນີ້ 15 ປີໜຶ່ງພີ່ນ້ອງ. ຄືວ່າ ໂອ້ ມີຄວາມອົດທົນສູງ. ຄືວ່າແຫຼະ ບ້ານເຮົາມັນມີຫຍັງຫາໜ້ອຍລະເນາະ. ຄືວ່າບ້ານເຮົາບໍ່ມີຫຍັງຫາ ເວົ້າຕາມຄວາມຈິງເດີພີ່ນ້ອງເອີຍ. ຈົບໂຮງຮຽນມາ ຂະໜາດວ່າຄົນຈົບ ມ.7 ຫາງານຍັງຍາກນະເນາະ. ເຮົານະຢູ່ຕາມຊົນນະບົດເນາະພີ່ນ້ອງເນາະ ຖ້າວ່າບໍ່ມີແນວເຮັດແນວຫາ ທາງເລືອກທາງດຽວກໍຄືຫາເຮັດງານນີ້ລະເນາະ. ເອີ ເນາະ ຢາກໄປເຮັດງານອີກຢູ່ບັດນີ້? ໄປເຮັດບັດແລ້ວ. ເຮັດບັດແລ້ວແລ້ວ. ອໍ ຈະໄປເຮັດຢູ່ແຖວໃດແລະ? ຢູ່ບ່ອນເກົ່າ ຢູ່ຕາດ. ຢູ່ຕາດ. ຄືບໍ່ໄປຢູ່ແຖວຮ້ານກັບເຂົ້າກັບນ້ຳແຖວກຸງເທບນີ້? ວ່າຊິໄປຢູ່ ໄປຢູ່ສວນກ່ອນ. ອ້າຍວ່າຢູ່ແຖວນີ້ໄດ້ໄດ໋ ແຕ່ວ່າມັນກໍຊິແຖວກຸງເທບ. ວ້າຍ ໄຟດັບພີ່ນ້ອງເອີຍ. ໂອ້ຍ ນີ້ກໍຍັງມີແຟດນະພີ່ນ້ອງເນາະ. ຢູ່ແຖວກຸງເທບ ອ້າຍວ່າມັນຊິມີໂອກາດໄດ້ເງິນເນາະ ເພາະວ່າໄປຢູ່ໃນສວນບໍ? ແມ່ນ. ຖ້າຢູ່ໃນສວນມັນກະ ເຮົາເປັນຜູ້ຊາຍຜູ້ສາວເນາະ ມັນກະເວົ້າຕາມຄວາມຈິງ ມັນກະບໍ່ຄ່ອຍໄດ້ເງິນ ເວົ້າຕາມຄວາມຈິງ. ຄັນຢູ່ແບບຄອບເປັນຄົວນະໄດ້ເງິນ ເຮັດສວນນະເນາະ. ຖ້າວ່າໄປເຮັດງານໃນກຸງເທບກຸງໄທເນາະ ເຈາະເບິ່ງເນາະ ຫຼືວ່າພໍ່ແມ່ພີ່ນ້ອງມີງານແນະນຳນ້ອງລາວເນາະ ຄອມເມັນເຂົ້າມາ ດຽວບ່າວກ້ອງຊິແນະນຳນ້ອງລາວເນາະ. ເພາະວ່າຂ້ອຍຢາກໃຫ້ໄປຢູ່ບ່ອນດີໆ ກໍຄືໄປແລ້ວໃຫ້ໄດ້ເງິນເລີຍຫັ້ນນະພີ່ນ້ອງ. ວຽກບ້ານວຽກຫຍັງເຮັດບໍ່? ເພາະວ່າຢູ່ແບບນັ້ນນະ ເພາະວ່າເຮົາເປັນຜູ້ຍິງເນາະ ໄປຢູ່ໃນສວນ ບາງເທື່ອ ອັນ ເຈີຄົນບໍ່ດີກໍເປັນຕາຢ້ານເນາະ. ໄປຢູ່ກັບພີ່ກັບນ້ອງບໍ່ຢູ່ພຸ້ນ? ແມ່ນ. ຜູ້ໃດລະຢູ່ພຸ້ນ? ເອື້ອຍ. ອໍ ເອື້ອຍນະພີ່ນ້ອງເອີຍ. ມີພີ່ມີນ້ອງ ຖ້າວ່າຢູ່ໃນ ມີໂອກາດຢູ່ໃນກຸງເທບກໍຢາກຢູ່ເນາະ ຢູ່ໃນເມືອງເນາະ. ເອີ ວ່າຜູ້ສາວໄປເຮັດສວນກໍບໍ່ຄືປານໃດແຫຼະເນາະ. ເອີ ຈັບອັນນັ້ນອັນນີ້ ແຕ່ວ່າຢູ່ໃນຮ້ານກັບເຂົ້າກັບນ້ຳ ໂອ້ຍ ຕາກແອຂາວແລ້ວມາບັດຕານີ້ ເອີ້ນສາວກຸງເທບແລ້ວບັດຕານີ້ເນາະພີ່ນ້ອງເນາະ. ໂອ້ຍ ໄຟກໍດັບພໍດີເລີຍເນາະ. ສາວພອຍພີ່ນ້ອງເອີຍ ງາມເດ້ລາວກໍໄດ້. ໄປ ຄັນວ່າໄປກຸງເທບແຮ່ງຂາວເດ້ເນາະ. ເອີ ຈັ່ງຊັ້ນແຫຼະ. ໂອ້ຍ ຝົນກໍຕົກລິນເບິດມື້ພີ່ນ້ອງເອີຍ. ອີ່ຫຼ້າເຫັນຮຸ່ງຢູ່ບໍ່ນີ້? ຮະ ເຫັນຮຸ່ງແລ້ວເນາະ. ນີ້ພີ່ນ້ອງເອີຍ ກົບຜູ້ໃດລະໄປຍ່ຽງມານີ້? ອ້າຍ. ອ້າຍເຂີຍບໍ? ແມ່ນ. ອໍ ອ້າຍເຂີຍ. ລາວເຮັດແນວຢູ່ແນວກິນເປັນນະພີ່ນ້ອງ. ໜຶ້ງເຂົ້າໜຶ້ງນ້ຳຄົບເບິດເນາະ ເດັກນ້ອຍເຮົາ ທາງລາວເຮົານະ ຕາມຊົນນະບົດນີ້ ເພາະວ່າຊິເຮັດວຽກ ເຮັດວຽກແຕ່ນ້ອຍເນາະ ບ້ານເຮົາເນາະ. ຮຽນເຮັດວຽກແຕ່ນ້ອຍ ຫາຢູ່ຫາກິນແຕ່ນ້ອຍ. ຖ້າຢູ່ບ້ານບ່າວກ້ອງກະ ໂອ້ ຍາກແນ່ຢູ່ພີ່ນ້ອງເອີຍ ເດັກນ້ອຍດຽວນີ້ນະ ຫຼິ້ນແຕ່ໂທລະສັບ ບ້ານບ່າວກ້ອງນະ. ຄືມາເຫັນຢູ່ບ້ານເພິ່ນນີ້ ໂອ້ຍ ເຂົາເຈົ້າຫາຢູ່ຫາກິນຄັກຂະໜາດພີ່ນ້ອງເອີຍເນາະ. ນີ້ ຂີ້ໄຟກະຂີ້ໄຟແບບບ້ານເຮົາ ຕາມຊົນນະບົດ ຄືຕາມບ້ານນອກບ້ານນາ ກະມີລັກສະນະແບບນີ້ເນາະພີ່ນ້ອງເນາະ. ໄມ້ແອ້ມສອງສາມຂ້າງສີ່ຂ້າງນະ ເປັນສີ່ຫຼ່ຽມຈັຕຸລັດເນາະ. ແລ້ວກະເອົາຂີ້ດິນເບາະ ຂີ້ດິນຂີ້ເຖົ່າ ແລ້ວກະມັນໂຮມໆກັນ ມັນກະຂຶ້ນຫຼາຍພີ່ນ້ອງເອີຍ. ນີ້ແຫຼະເນາະ ສາວພອຍເດີພີ່ນ້ອງເດີ ຕິດຕໍ່ທັກຫຼິ້ນນຳນ້ອງກໍໄດ້ເນາະ ຫຼືວ່າມີມັກຄົນມີອາຍຸບໍ່ອີ່ຫຼ້າ? ແມ່ນ. ໃຫ້ຄົນມີອາຍຸຫວາ? ແມ່ນ. ເອີ ອາຍຸຈັກປີຂຶ້ນ? 20 20 ຂຶ້ນເນາະ. 20 ຂຶ້ນເດີພີ່ນ້ອງເດີ 21 22 15 ໂຕ 15 ເນາະ. ເອົາລຸ້ນອ້າຍເນາະ ມັນຈັ່ງຊິຈັກທຳມາຫາກິນເປັນເນາະ. ເອົາລຸ້ນດຽວກັນ ມັນກໍບໍ່ຄືເນາະ ເພາະວ່າທຸກມື້ນີ້ການດຳລົງຊີວິດ ຄັນເອົາລຸ້ນດຽວກັນ ບາງຄົນເຂົາຈັກເຮັດຈັກຫາໃຄແນ່ເດ້ເນາະ. ອັນບາງຄົນຈັກແຕ່ຫຼິ້ນແຕ່ກິນ ບໍ່ໄດ້ຄິດເຫັນອະນາຄົດ ມັນກໍຍາກເດ້ເນາະ. ເອົ້າ ພີ່ນ້ອງເອີຍ ປະມານນີ້ລະພີ່ນ້ອງ ມື້ນີ້ເນາະ ສາວພອຍ ບ້ານຄຳແພນາ ເມືອງຫາດໄຊເນາະ. ມີຫຼາຍໆຄົນນະພີ່ນ້ອງເອີຍ ມາແຖວນີ້ຫຼາຍໆ ຢູທູບເບີກໍໄດ້ມາຖ່າຍມາຫຍັງເນາະ. ອ້າວ ໂອເຄພີ່ນ້ອງ ດຽວບ່າວກ້ອງກໍຊິໄດ້ກັບບ້ານແລ້ວເນາະ ເພາະວ່າຄືເມຍຊິຕາມແລ້ວຄິດວ່າ. ເອົາ ໂອເຄພີ່ນ້ອງ ບາຍບາຍເນາະ.